ໄດ້ພົບພໍ້ກັນກັບນ້ອງເພິ່ນກະດົນແລ້ວເນາະ. ໂດຍ ຫຼາຍມື້ພໍສົມຄວນແລ້ວ ພີ່ນ້ອງເອີຍເນາະ. ມາແຕ່ໃສມື້ນີ້? ມາແຕ່ເອົາໃບສຳມະໂນຄົວ ເຂົານັດວັນທີ 29. ໄປເອົາປຶ້ມສຳມະໂນຄົວບໍ? ໂດຍ. ໄດ້ມາຮຽບຮ້ອຍ? ໂດຍ. ໂອ້ ຢູ່ໃສນີ້? ເອົາໄວ້ຢູ່ນີ້ຢ່າງດີເລີຍ. ໂດຍ. ພີ່ນ້ອງເອີຍເນາະ ຄັກໆໆໆ ດີໃຈແຮງ ຄວາມຝັນສຳເລັດ. ກາບສະບາຍດີພີ່ນ້ອງເອີຍເນາະ. ໂດຍ ສະບາຍດີນ້ອງດອກແຄພີ່ນ້ອງເອີຍເນາະ. ບໍ່ໄດ້ພົບພໍ້ກັນກັບນ້ອງເພິ່ນກະດົນແລ້ວເນາະ. ໂດຍ. ຫຼາຍມື້ພໍສົມຄວນແລ້ວພີ່ນ້ອງເອີຍເນາະ. ມາແຕ່ໃສມື້ນີ້? ມາແຕ່ເອົາໃບສຳມະໂນຄົວ ເຂົານັດວັນທີ 29. ໄປເອົາປຶ້ມສຳມະໂນຄົວບໍ? ໂດຍ. ໄດ້ມາຮຽບຮ້ອຍ? ໂດຍ. ໂອ້ ຢູ່ໃສນີ້? ເອົາໄວ້ຢູ່ນີ້ຢ່າງດີເລີຍ. ໂດຍ. ພີ່ນ້ອງເອີຍເນາະ ຄັກໆໆໆ ດີໃຈແຮງ ຄວາມຝັນສຳເລັດ. ຄວາມຝັນສຳເລັດຮຽບຮ້ອຍ. ໂດຍ. ເນາະ. ໂດຍ. ມີຂອງໃຜແດ່ຢູ່ໃນນີ້? ມີຊື່ໃຜແດ່? ມີຊື່ແມ່ ແລ້ວກໍຊື່ເອື້ອຍ. ອໍ ນີ້ເນາະ. ໂຕນີ້ນ້ອງເຮັດໃບບັດປະຈຳໂຕ. ໄປເຮັດບັດປະຈຳໂຕ. ໂດຍ. ໄດ້ແລ້ວ? ຍັງ ເຂົາໃຫ້ຖ້າ 2 ເດືອນ ແຕ່ວ່າອັນນີ້ຄືແບບວ່າເຂົາໃຫ້ສຳລອງບໍ ໃບຢັ້ງຢືນນີ້ນະ. ເພິ່ນໃຫ້ມາເປັນແບບນີ້ເນາະ. ໂດຍ. ເນາະ ໜັງສືຢັ້ງຢືນສຳມະໂນຄົວ ຕ້ອງໄປເອົາປຶ້ມອີກບໍ? ປຶ້ມອັນນັ້ນ ເຂົາບໍ່ໄດ້ບອກໄດ້ເອົາໂຕນີ້ ເຂົາເວົ້າໂຕນີ້ແບບວ່າໂຕໃໝ່ ເຂົາເວົ້າ ບໍ່ຄືເກົ່າແລ້ວ ເຂົາເວົ້າ. ອໍ ມັນເປັນໂຕໃໝ່ແລ້ວເນາະ. ໂດຍ. ມັນເປັນແບບໃໝ່ແບບນີ້ເລີຍບັດນີ້ເນາະ. ໂດຍ. ແຕ່ລຸ້ນເກົ່ານະ ມັນຊິເປັນແບບວ່າ ເປັນຫົວ ພີ່ນ້ອງເອີຍເນາະ. ໂດຍ. ອັນນີ້ຄືແບບເປັນແບບນີ້ເນາະ ມີຊື່ມີຫຍັງຢູ່ໃນນີ້ ພີ່ນ້ອງ ນ້ອງຊາຍ ລາຍຊື່ ທ້າວ ແລະ ນາງ ວັນເດືອນປີເກີດ ມີປະມານນີ້ຢູ່ຂ້າງໃນ. ຢູ່ຂ້າງໃນເປັນຊື່ບໍ່? ຂ້າງໃນກໍໄດ້. ໂດຍ. ມີສອງແຜ່ນ. ແບບນີ້ຖ້າແບບວ່າເກັບບໍ່ດີມັນຂາດເນາະ. ແມ່ນ. ມັນບໍ່ຄືເກົ່າ. ເອົາໄວ້ຄັກແນ່. ໂດຍ. ແລ້ວໄປຫາມຸງຫາໝໍກໍມີແຕ່ເອົາໂຕນີ້ແຫຼະໄປຍື່ນເພິ່ນ. ໂດຍ. ຄັນວ່າຄືເກົ່າມັນມີຮູບ ແຕ່ວ່າອັນນີ້ມັນບໍ່ມີຮູບ. ອັນນີ້ເຈົ້າຊິເອົາໄວ້ເຮັດຫຍັງ? ເອົາເຮັດ ໃບຢັ້ງຢືນບັດປະຈຳໂຕ ເວລາເຮົາໄປເອົາອັນນັ້ນກໍເຮົາເອົານີ້ໃສ່ໃຫ້ເຂົາ. ເຂົາມີພໍ່ມີແມ່ ມີເດັກນ້ອຍ ເຮັດໄດ້ເບິດ ມີສອງອັນເນາະ. ໂດຍ. ໄດ້ມາເປັນທີ່ຮຽບຮ້ອຍ. ບ່າວບຸນໂປ່ງບໍ່ພາໄປເອົາ? ໂດຍ. ບ່າວບຸນໂປ່ງລາວກໍເຮັດໃຫ້ຫຼານລາວຄືກັນບໍ່? ໂດຍ ລາວເວົ້າຍັງບໍ່ໄດ້. ຍັງບໍ່ໄດ້ບໍ່? ໂດຍ ເພາະວ່າເຂົາຍັງຢາກໄດ້ໃບຢັ້ງຢືນ. ເອົາໃບຢັ້ງຢືນທີ່ຢູ່ຂອງນ້ອງ ນ້ອງອັນນັ້ນເນາະ. ໂດຍ. ນ້ອງຫຍັງ? ລືມຊື່ແລ້ວ ນ້ອງໄວ. ນ້ອງໄວ. ຕ້ອງໄປເອົາຢູ່ບ້ານລາວພຸ້ນແຫຼະ ຢູ່ຫຼວງພະບາງ. ໂດຍ. ເນາະ ເພາະລາວເກີດຢູ່ພຸ້ນເດ້. ມື້ນີ້ໄປແຕ່ເຊົ້າບໍ່? ໂດຍ ໄປແຕ່ເຊົ້າ ບໍ່ທັນກິນເຂົ້າເລີຍ ແລ້ວກະມາແຕ່ພຸ້ນ ແລ້ວກະກິນເຂົ້າຢູ່ເຮືອນອ້າຍບຸນຄົງ. ກິນເຂົ້າເຮືອນບ່າວບຸນຄົງ? ໂດຍ. ອໍ ສະແດງວ່າກິນເຂົ້າມາແລ້ວ. ໂດຍ. ອໍ ຄິດວ່າຍັງບໍ່ໄດ້ກິນ ໄປຮ່ວມກິນນຳກັນຢູ່ພຸ້ນແຫຼະ. ກິນແລ້ວ. ຢູ່ເຮືອນນ້ອງນີ້ ນ້ອງໃຈດີນີ້. ໂດຍ. ພາກັນກິນອັນລາບໄກ່ ຕົ້ມໄກ່ຢູ່. ບ່າວເພິ່ງລາວຊື້ນັ້ນບໍ? ແມ່ນ ຜູ້ໃຫຍ່ທາງບ່າວເພິ່ງ ໂດຍ ເພິ່ນ ບໍ່ແລງກໍໄປຮ່ວມກັນບໍ່ແລງເນາະ. ໂດຍ ບໍ່ແລງເພິ່ນຊິມີກິນເຂົ້າປຸ້ນເດ້. ໂດຍ. ເພິ່ນໃຫ້ລ້ຽງເນາະ. ເຄີຍໄດ້ຍິນຂ່າວວ່າວັນເກີດຫຍັງຂອງເພິ່ນນີ້ແຫຼະ ປະມານນີ້. ວັນເກີດ ວັນເກີດຜູ້ໃຫຍ່. ໂດຍ. ຜູ້ໃຫຍ່ເພິ່ນກໍເລີຍໃຫ້ຊື້ອາຫານການກິນລ້ຽງ. ໂດຍ. ນີ້ແຫຼະ ຊຸມນ້ອງໆເນາະ ນ້ອງແຕງ ນ້ອງ ລ້ຽງໃຈດີ ເບິດໃນຄອບຄົວແຫຼະ. ໂດຍ. ນ້ອງລາກໍໄປກິນໄດ້ ນ້ອງດອກແຄ ໂດຍ ພີ່ນ້ອງເນາະ. ດ້ານຫຼັງຊິເຮັດຫຍັງໃສ່ນ້ອງ? ບໍ່ ແບບວ່າອັນນັ້ນ ແບບວ່າຊິເຮັດ ແບບວ່າມັນມີແບບວ່າອັນນີ້ໜ້ອຍດຽວ ເຫັນແບບວ່າເຮັດເດີ່ນບ່ອນຢູ່ ແບບວ່າມັນຫອມ ຫອມບໍ່ ມັນບໍ່ກວ້າງເນາະ. ໂດຍ. ກໍເລີຍຊິ ເຈົ້າຊິໄຖໃໝ່ບໍ່? ໂດຍ ຄັນວ່າມີເງິນກະຊິໄຖໃໝ່ ແບບວ່າອັນນີ້ ນ້ຳມັນໄຫຼມາແລ້ວມັນກະອັນນັ້ນເດ ມັນເປັນຄອງເຫັນ ຢ້ານແບບວ່າເບື້ອງນັ້ນມັນເປັນຄອງແລ້ວ ມັນກະແຫ້ງເລິກເບື້ອງນັ້ນເດ. ມັນກະແຫ້ງແບບວ່າດິນນັ້ນກະນ້ຳເອົາໄປໝົດເຫັນ ມັນກະຍັງໜ້ອຍດຽວ ກໍເລີຍວ່າຊິເຮັດໃຫ້ມັນພຽງ ແບບວ່າຊິເຮັດບ່ອນນີ້ກະ ຄັນວ່າມີເງິນກະຊິເຮັດແບບວ່າ ຄືເຮືອນແຕ່ງຈິງເນາະ ແບບນັ້ນເດ ໂກ່ງ ເຫັນບໍ່ອ້າຍ? ຄັນວ່າມີເງິນ ແລ້ວໃຫ້ນ້ຳໄປທາງນັ້ນ ມັນບໍ່ໃຫ້ມັນເຂົ້າໄປທາງນີ້ເດ. ບໍ່ ເຮົາຕ້ອງຄູນດິນຊັ້ນໃດ. ໂດຍ. ຕ້ອງເອົາດິນມາຖົມ ເອົາດິນມາຖົມໃຫ້ມັນຂຶ້ນສູງເລີຍ. ໂດຍ. ສູງແລ້ວເຮົາກໍໃສ່ທໍ່ ໃສ່ທໍ່ໃຫ້ມັນໄຫຼໄປພຸ້ນ ລົງພຸ້ນ. ໂດຍ. ອັນນີ້ແບບວ່ານ້ຳໄປທາງນີ້ໝົດ ນ້ຳນີ້. ແມ່ນ. ເຮົາບໍ່ຕ້ອງເອົາສູງປານໃດກໍໄດ້ ສົມມຸດວ່າເຮົາອັນນັ້ນ ປະມານຕົ້ນອັນນີ້ ຕົ້ນໃຫຍ່ ປະມານ ໂດຍ ປະມານສ່ຳນີ້ກໍໄດ້. ຄອງນ້ຳ ເວລານ້ຳໄຫຼມາມັນກໍຊິໄຫຼໄປພຸ້ນເລີຍ. ໂດຍ. ແຕ່ວ່າເວລາມັນໄຫຼມາຈາກເຮືອນແຕ່ງຈິງນີ້ ມັນຊິລົງນີ້ເນາະ. ໂດຍ. ມັນບໍ່ໄດ້ໄປເດ້ທາງນີ້ ອ້າຍເຫັນບໍ່? ບໍ່ ບໍ່ໄປ ຄັນວ່າມັນໄປ ອັນ ຜັກນ້ອງຮຽບຮ້ອຍໝົດແລ້ວ. ເພາະວ່າຢູ່ໃນນີ້ມັນຫຼຸບ ມັນຫຼຸບເດ້. ໂດຍ. ນີ້ ຄະແນນມັນສູງຄືແບບນີ້ນະ ມັນໄປນ້ຳນະ. ໂດຍ. ເຈົ້າ ຕ້ອງໃຫ້ມັນສູງສ່ຳນີ້ ມັນສ່ຳກັນກັບຕົວນີ້ ໝ່ອງເຈົ້າປຸກເຮືອນກະຕ໊ອບໄຟຕົວນີ້ ຂຶ້ນໄປຮອດພຸ້ນເນາະ ແລ້ວກໍເຈົ້າປັບໃຫ້ຕິເນາະ. ໂດຍ. ເທົ່າໃດກໍເຈົ້າເອົານຳ? ຈັກເດ້ ຍັງບໍ່ມີເງິນ ກໍເລີຍຍັງບໍ່ທັນຖາມລົດເດ້. ຍັງບໍ່ມີບໍ່? ໂດຍ. ເບິດໄປເທົ່າໃດເງິນອັນເຮັດສຳມະໂນຄົວລວມ ໆ? ຄັນລວມທັງໝົດວ່າ ແມ່ນເຈົ້າ 2 ລ້ານ. ເຫັນວ່າທັງແບບວ່າຄ່າໜ່ວຍຄ່າອີ່ຫຍັງ ແບບວ່າຫຼາຍຂັ້ນຕອນເດ້ ແບບວ່າເວລາເຂົາເຊັນ ລວມໆກັນເບິດ 2 ລ້ານ. ໂດຍ ແບບວ່າຄ່ານ້ຳມັນອີ່ຫຍັງເຫັນ ແບບວ່າພາໝູ່ໄປກໍຕ້ອງແບບວ່າໃຫ້ເຂົາກິນເຂົ້າອີ່ຫຍັງນຳ ແບບວ່າກິນນ້ຳອີ່ຫຍັງແບບນັ້ນແຫຼະ. ເອົາ ແລ້ວເຮັດແນວໃດສະບາດນີ້ ຊິໄດ້ປັບ? ຮະ? ຊິໄດ້ ປັບບໍ່? ຫາເງິນກ່ອນ ແບບວ່າຂາຍກ້ວຍຫຍັງເອົາໄວ້. ອ່ະ ເມື່ອກີ້ນີ້ມັນເດ້ງອອກຂອງຂ້ອຍກໍໄດ້ ຍ້າຍທີ່ເດີບາດ ຍ້າຍທີ່ຂຶ້ນມາເທິງເດີບາດ. ລາວວ່າລາວຊິປັບອັນນີ້ ລາວວ່າເຮັດຕັດຕົ້ນອັນນີ້ ມະຂາມນີ້ ຊິປັບ ເພາະວ່ານ້ຳມັນໄຫຼລົງມານີ້ເດ້. ຕ້ອງເອົາດິນມາຄູນ. ແມ່ນ ເອົາດິນຄູນຄືສ່ຳນີ້ ເຂົາບອກລາວ ສົມມຸດວ່າອັນນັ້ນ ແຕ່ວ່າເງິນບໍ່ມີວ່າຊັ້ນເນາະ. ໂດຍ ຄັນວ່າ ສະບາຍດີເດີຕູ້ 5 ແສນອີ່ຫຍັງແບບນັ້ນ ປະມານນັ້ນ ຍັງມີຢູ່ ເຫັນ 5 ແສນ ລ້ານໜຶ່ງ. 5 ແສນ ລ້ານໜຶ່ງ ໄດ້ຢູ່ສອງລົດເນາະ. ລົດ ສົມມຸດວ່າລົດລະ 3 ແສນ ກໍໄດ້ສາມລົດພຸ້ນແຫຼະ. ລ້ານໜຶ່ງເດ້. ສາມລົດ ສາມລົດ ກໍຊິໄດ້ຢູ່. ຖ້າແບບວ່າບໍ່ໄດ້ຖົມອັນນີ້ ແບບວ່ານ້ຳນີ້ມັນໄຫຼໝົດທາງນີ້ເຫັນ. ແບບວ່ານ້ຳນີ້ ແບບວ່າຖ້າມັນເປັນເຫວ ຮຽບຮ້ອຍແລ້ວເຮືອນນ້ອງ ແບບວ່ານ້ຳເອົາໄປຕະຫຼອດເດ້. ໄມ້ຂ້ອຍຢູ່ນຳເຈົ້າບໍ່? ຢູ່ ເອົາໄປໃສເດ້? ອັນຄືຕິດກັນ. ເອີ ເພາະມັນເປັນເຫຼັກກ້າເດ້. ດູດເລີຍ ດູດຈົນ ເອົາດຶງອອກໜ້ອຍໜຶ່ງເນາະ. ເອີ ມາພີ້ດູ. ໂອ້ຍ ໄມ້ກໍໄດ້ເນາະ. ໄມ້ຄືໄປນຳກັນອີກ. ມັນແພງກັນເດ້. ເອີ ຮັກແພງກັນ. ເບິ່ງ ເບິ່ງ ເອົາ ເອົາຕົວນີ້ຄືຕົວນີ້ເນາະ. ເອີ ເອົາເຫຼັກກ້າມັນອອກກ່ອນ. ຫ້ອຍເຊິ່ງກັນເດີ. ໂອ້ຍ ບໍ່ໄດ້. ອ້ອມປະຕູ. ມັນດູດກັນແທ້ໆໄດ໋ເຫຼັກກ້າ. ມາຊິ້ນສ່ວນເດ້ໄປບັດນີ້. ໃສ່ເບິ່ງ. ເອີ ເອົາ ຊິ ເອີ ໄວ້ພີ້ກ່ອນກໍໄດ້. ເປັນຫຍັງ ໃຫ້ຢູ່ຫັ້ນແຫຼະ. ເອົາ ຂອງອ້າຍໄວ້ລະຕິດນັ້ນເດ້. ໂອເຄ ພີ່ນ້ອງເອີຍ ໂອ້ຍ ສຽງຊິດັງນີ້ເດີພີ່ນ້ອງ ມື້ກີ້ນີ້ ແຄກໆ ແມ່ນ ມັນຕຳກັນເດ້. ແມ່ນ. ບໍ່ຄິດວ່າມັນຢູ່ໃກ້ກັນ ມັນຊິ ອັນນັ້ນມັນດູດກັນ ແມ່ເຫຼັກເດ້ ສອງໂຕ ຖ້າມັນຖືກກັນແລ້ວກໍອັນນັ້ນ. ອີຕູ້ດີໃຈບໍ່ຕູ້? ໂອ້ ດີໃຈ. ໂອ້ຍ ຄັກແລ້ວ ຄວາມຝັນເດ້ເນາະ. ໂດຍ ຄວາມຝັນ ຄວາມຝັນ ນ້ອງດອກແຄເປັນຈິງແລ້ວບາດນີ້. ໂດຍ ສຸດທ້າຍກໍມີມື້ນີ້ເນາະ. ລາວວ່າລາວຊິເຮັດອັນບັດປະຊາຊົນພ້ອມບໍ່? ບໍ່ ລາວຊິໄປທ່ຽວໄທ. ນ້ອງວ່າບໍ່ຢາກເຮັດຄືກັນ ແຕ່ວ່າຕຳຫຼວດເຂົາເວົ້າບໍ່ໄດ້ ເຂົາເວົ້າຕ້ອງເຮັດ ເຂົາເວົ້າ. ບໍ່ ມີບັດປະຊາຊົນນະດີແລ້ວ. ເຂົາເວົ້າແບບວ່າບັດປະຊາຊົນນີ້ມັນຕາງໜ້າໃບ ແບບໃບສຸມຂົວ ໄປໃສກໍໄດ້ ລາວເວົ້າ. ສົມມຸດວ່າເຈົ້າຢາກເປີດບັນຊີກໍເອົາໄປເປີດເລີຍ ອັນ ໂດຍ ບັດປະຊາຊົນເຈົ້ານະ ໄປເປີດບັນຊີຫຍັງກໍໄດ້ ຢູ່ແຖວເຊໂປນ ຫຼືວ່າຊາຍແດນກໍໄດ້. ໂດຍ ເລືອກເອົາເລີຍທະນາຄານນະ. ເອົາ ເພື່ອວ່າຂາຍໝາກກ້ວຍເນາະ ໝາກກ້ວຍໄດ້ເງິນຫຼາຍແລ້ວ ບໍ່ຢາກເກັບເງິນສົດ ກໍເຂົ້າທະນາຄານມ້ຽນແບບນີ້ນະ. ເພາະວ່າເຮືອນກໍຄືທີ່ຮູ້ຫັ້ນແຫຼະເນາະ ບ່າວຕູນ. ແມ່ນ. ຫາກເຮັດນະ ກໍຖືວ່າເປັນການດີເລີຍແຫຼະ. ດີ ດີ ບັດປະຊາຊົນ. ໂດຍ ບໍ່ມີນຳຍາກ. ແຕ່ຂ້ອຍຄືກັນນະ ມີແຕ່ໃບຂັບຂີ່ນະ ບັດປະຊາຊົນເບິດອາຍຸແຫຼະ. ເວົ້າຈາໄວ້ຊື່ໆວ່າຊິໄປຕໍ່ ຕໍ່ກໍຍັງບໍ່ໄປ ເທົ່າປານນີ້ກໍ ຕໍ່ແພງຢູ່ວ່າຊັ້ນ. ມັນກໍບໍ່ແພງ ແຕ່ເຮົາບໍ່ມີເວລາໄປຫັ້ນເດ້. ຈຳຄົນເຖື່ອນເດ້ ບໍ່ມີບັດປະຊາຊົນກໍໄດ້. ໂດຍ ເພາະສະນັ້ນແລ້ວຕ້ອງມີໄວ້ນະ ຖືກແລ້ວ. ໂຕໄດ້ຖາມເພິ່ນຢູ່ບໍ່ຊະ ເຈົ້າໜ້າທີ່ເພິ່ນ ເພິ່ນໃຫ້ເຮັດນັ້ນເທົ່າໃດ ບັດປະຊາຊົນນະ? ບັດປະຊາຊົນບໍ່ ມື້ນີ້ ໂດຍ 70 ບໍ່ເອົາ. ຮະ? ເຮັດບັດປະຊາຊົນ 70 ພັນ. ໂອ້ຍ ມັນກໍພໍເຮັດແຫຼະເນາະ. ເວົ້າດີນະ ແທ້ ແຕ່ວ່າຖ້າແລ້ວອີກກໍຍັງບໍ່ຮູ້ໂຕນັ້ນເຫັນ. ແຕ່ແບບວ່າເວລາທີ່ເຂົາເຮັດເຂົາຂຽນອີ່ຫຍັງນັ້ນ 70 ພັນກໍເອົາ. ອໍ ຄ່ານ້ຳຄ່າໃນ ຄ່າບິກຄ່າຊໍເພິ່ນເນາະ. ໂດຍ ເລີ່ມຕົ້ນວ່າຊັ້ນຊະ. ໂດຍ ຖ້າວ່າແລ້ວເບັດເສັດນີ້ກໍຍັງບໍ່ຮູ້ວ່າມັນຊິຈັກແສນ. ໂດຍ ຄືບໍ່ຖາມເບິ່ງລະ? ຕາມເບັດເສັດເລີຍເນາະ. ຖ້າສົມມຸດວ່າແລ້ວເບິດນີ້ເທົ່າໃດວ່ານີ້ ເຮົາຊິໄດ້ຮູ້ເດ້. ແມ່ນ ເຮົາຊິບໍ່ໄດ້ຄິດຫຼາຍວ່າ ເຮົາຕ້ອງໄປຫາເງິນມາອັນຈ່າຍ ເຮັດຄ່າບັດໂນ່ນນີ້ນັ້ນນະ. ແມ່ນ ອັນນີ້ເຈົ້າກໍຊິ ຄືວ່າແລ້ວ ລາວກໍຍັງບໍ່ໄດ້ລົງມືເຮັດນະ ຍັງບໍ່ໄດ້ລົງມືລະວ່າ ຫຼືວ່າລົງມືໄປແລ້ວ? ເດືອນ ຍັງ 2 ເດືອນເຂົາໃຫ້ໄປເອົາ. ໂອ້ຍ ຫາເງິນທັນຢູ່ 2 ເດືອນເນາະ. ໄປຫາຮັບຈ້າງ ຫຼືວ່າໄປອັນຕັດໝາກກ້ວຍຢູ່ຫຼັງບ້ານໄປຂາຍກໍໄດ້ເລີຍ ເທື່ອລະ 20-30 ພັນ. ໝົດໃໝ່ແລ້ວ ສູ່ທາງລາວ. ປີນີ້ກໍບໍ່ໄດ້ຂາຍດອກ ປີໜ້າພຸ້ນແຫຼະໄດ້ຂາຍ. ໄຟໄໝ້ຮຽບຮ້ອຍຕິ. ໝົດໃໝ່ແລ້ວ ໝົດໄຟລວກໝົດແລ້ວ. ອັນນີ້ເປັນຄວາມລາວຢູ່ ແນມໄປກໍຄືຕາຍ. ຍັງແຕ່ລູກມັນແບບວ່າເປັນໝາກ ອັນນັ້ນກົກທີ່ໃຫຍ່ໝົດ ມັນປົ່ງຂຶ້ນມາໃໝ່ເນາະ. ໂດຍ ຕັດຖິ້ມໝົດແລ້ວ. ຄືວ່າແລ້ວ ມັນຢູ່ໃກ້ໝ່ອງອັນນີ້ພໍດີ ໝ່ອງລາວທາງປ່າພໍດີເນາະ ບ່າວຕູນ. ໂດຍ ເອົາ ຊິໄດ້ໃໝ່ເດີ ບ່າວຕູນ. ຄືນອີກແລ້ວບໍ່ອາຈານ? ຂ້ອຍຮູ້ແລ້ວສາເຫດ ຂ້ອຍລົງຄລິບປາມ້ຽນ ມັນຮ້ອນແຮງບັດນີ້ ເພາະວ່າມັນໃຊ້ ແມ່ນ ມັນດຶງອັນເຄືອຂ່າຍແຮງເດ້. ໂອ້ ແມ່ນແລ້ວ ມັນກໍເລີຍແບບເດ້ງອອກສອງລອບເລີຍ ພີ່ນ້ອງເອີຍເນາະ. ລອບນີ້ກໍຊິ ຍາວຢູ່ດອກ ບໍ່ຍາວປານໃດ ກໍຊິໄດ້ໄປກ່ອນແຫຼະ. ຄັນແນວມັນຈົບບາດໃດກໍໄປບາດນັ້ນເລີຍບາດ ເພາະວ່າມັນ ແມ່ນຍາກເນາະ ໂດຍ ຄວາມຮ້ອນນະ ມັນຮ້ອນ. ທີ່ຈິງຢູ່ໃນເຮືອນນ້ອງເພິ່ນກໍເຢັນຢູ່ເດ້ເນາະ ໝ່ອງນີ້ໝ່ອງເຮົານັ່ງເນາະ. ອັນເຮົານະວ່າເຢັນຢູ່ ພໍສູ້ຢູ່ເຮົານະ ແຕ່ວ່າລະບົບເຄື່ອງໂທລະສັບມັນທຳງານເດ້. ແມ່ນ ມັນເຄື່ອງໄຟຟ້າເນາະ ເວົ້າງ່າຍໆ ແມ່ນ ມັນຮ້ອນ. ດີແລ້ວມັນຍັງໄດ້ສ່ຳນີ້ນະ ຂ້ອຍຢ້ານແບບວ່າ ໂອ້ຍ ສູ້ຢູ່ໄດ້ຂອງຂ້ອຍນະ. ແມ່ນຂອງເຈົ້າ ຈັກນາທີຈະຢູ່ໄດ້ 21 ແລ້ວເຈົ້າຢູ່ໄດ້ເນາະ. ຂອງຂ້ອຍຖ່າຍເມື່ອກີ້ນີ້ 4 ນາທີ. ຕອນແລກໆ ຕອນແລກນະ 7 ບັດນີ້ 4 ນີ້ກໍເລີ່ມໃໝ່ຮອບທີສາມນີ້ 1 ນາທີນີ້ ພີ່ນ້ອງເອີຍເນາະ. ເບິ່ງບໍ່ຕໍ່ເນື່ອງກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ແຕ່ວ່າມັນຜິດນຳເຮົາເອງແຫຼະ ເຮົາລົງຄລິບກໍ ມັນກໍເລີຍເດ້ງ. ບາງເທື່ອຄວາມຮ້ອນມັນ ເຖິງແມ້ວ່າເຮົາບໍ່ລົງມັນກໍ ແມ່ນ ບັດຍາມມັນ ຮ້ອນ ຕັດຄືກັນເດ້ອາຈານເດ້ ຕັດຄືກັນ. ເວລາເຈົ້າໄປຕາກແດດແບບນີ້ແຫຼະນີ້ ນີ້ອອກໄປແບບໝ່ອງແດດທີ່ວ່າມັນແຮງໆນະເນາະ. ແມ່ນ ແລ້ວກໍເຂົ້າມາແລ້ວ ແມ່ນຢູ່ ມັນເຂົ້າມານັ່ງນີ້ມັນເຢັນ ໂທລະສັບແບບມັນຮ້ອນ. ກ້ອງເຮົາພຸ້ນແຫຼະ ຕົວນັ້ນແຫຼະໜັກແຮງ. ໄປໃສ່ ໄປປະນ້ອງດອກແຄແລ້ວ ດີໃຈນຳເດີນ້ອງດອກແຄເດີ. ໂດຍ ເນາະ ຢ້ານມັນເດ້ງອອກພີ່ນ້ອງເອີຍເນາະ. ໂດຍ ຢ້ານບໍ່ໄຫວ. ຂອບໃຈຫຼາຍໆເດີ ຂອບໃຈທຸກຄົນທີ່ສະໜັບສະໜູນນ້ອງ ແບບວ່າໃຫ້ຄວາມຝັນຂອງນ້ອງສຳເລັດ ຂອບໃຈຫຼາຍໆ. ໂອ້ ດີໃຈ ນຳ ໂດຍ ຂອບໃຈທຸກຄົນ ຂອບຄຸນນຳເນາະ. ໂດຍ ຂອບໃຈນຳໃຫຍ່ເພິ່ນເນາະ. ໂດຍ ໃຫ້ທຸກຄົນຢູ່ດີມີແຮງເດີ ຂໍໃຫ້ລ່ຳລວຍທຸກຄົນເດີ ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ ຂໍໃຫ້ມີຄວາມສຸກທຸກຄົນເດີ. ໂດຍ ສາທຸເດີ ສະບາຍດີ. ນ້ອງກັບແມ່ກໍຂໍໃຫ້ມີຄວາມສຸກເດີຕູ້ເດີ ນ້ອງດອກແຄເນາະ. ໂດຍ ມື້ແລງໄປຮ່ວມນຳກັນພຸ້ນແຫຼະເນາະ ບ່ອນເຮືອນນ້ອງແຕງຈິງເນາະ ຝາກທ້ອງໄວ້ໂລດ ເອີຍ ເອົາທ້ອງໄວ້ໂລດມື້ແລງເນາະ ບໍ່ຕ້ອງກິນຫຍັງເນາະ ປະຕູນເນາະ. ໂດຍ ໄປແລ້ວປະຕູນ ສະບາຍດີເດີ. ໂດຍ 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 ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຕິດຕາມເນາະ ຂອບໃຈເນາະ ພໍ່ແມ່ພີ່ນ້ອງ ແລ້ວກໍຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຊົດຊ່ວຍຄອບຄົວເພິ່ນມາເນາະ ນ້ອງດອກແຄ ເພິ່ນມີປຶ້ມສຳມະໂນຄົວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ດີມຸກດີໃຈນຳເພິ່ນເນາະ. ເອົາ ສຳລັບຄລິບນີ້ເຮົາກໍຂໍຕົວແລ້ວພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ ສະບາຍດີເດີພີ່ນ້ອງເດີ.